ພວກເຮົາເດີນທາງຈາກທາງເລກທີ 13 ໃຕ້ ເຂົ້າຕາມທາງບ້ານຫ້ວຍເລິກ ແຕ່ສາມແຍກບ້ານປ່າໄລ່ ເມືອງທ່າພະບາດ ແຂວງບໍລິຄຳໄຊ ໂດຍຜ່ານບ້ານຕາດເລິກ, ບ້ານຫາດໄຄ້ ແລະ ກອງອະນຸລັກປ່າສະຫງວນພູເຂົາຄວາຍ ປະມານ 15 ກິໂລແມັດ, ເຮົາກໍຈະເຂົ້າເຖິງສະຖານທີ່ທ່ອງທ່ຽວນ້ຳຕົກຕາດຊາຍ. ຕາດຊາຍມີທີ່ຕັ້ງຢູ່ເຂດປ່າສະຫງວນແຫ່ງຊາດພູເຂົາຄວາຍ, ຫ່າງຈາກບ້ານຫາດໄຄ້ປະມານ 7 ກິໂລແມັດ. ກ່ອນຈະເຂົ້າເຖິງ, ເຮົາຕ້ອງໄດ້ຂີ່ລົດຂຶ້ນພູລົງຄອຍ, ຜ່ານປ່າສະຫງວນແຫ່ງຊາດພູເຂົາຄວາຍ, ຈະມີບ່ອນຈອດລົດ, ແລ້ວກໍຍ່າງລຽບຕາມແຄມນ້ຳໄປປະມານ 1 ກິໂລແມັດ. ກໍຈະໄປເຖິງສະຖານທີ່ທ່ອງທ່ຽວທາງທຳມະຊາດ ນ້ຳຕົກຕາດຊາຍ. ຕາດດັ່ງກ່າວນີ້ແມ່ນເຕັມໄປດ້ວຍຄວາມສວຍງາມທາງທຳມະຊາດ. ນ້ຳຕົກຕາດເປັນພັນລຽງລາຍກັນເປັນຊັ້ນໆ, ສົ່ງສຽງກຶກກ້ອງໄປທົ່ວພື້ນພິພົບຢ່າງບໍ່ຂາດສາຍ. ຖ້າຈະເບິ່ງແລ້ວ ກໍແມ່ນທຳມະຊາດໄດ້ເສກສັນປັ້ນແຕ່ງ ເຮັດໃຫ້ຄວາມສວຍງາມຂອງຕາດແຫ່ງນີ້ເປັນໜ້າຊື່ນຊົມ. ຖ້າຫາກທ່ານໄດ້ມາທ່ຽວຊົມ, ທ່ານຈະມີຄວາມປະທັບໃຈເປັນພິເສດ. ປັດຈຸບັນ ຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງທ່າພະບາດ, ກອງອະນຸລັກປ່າສະຫງວນພູເຂົາຄວາຍ ແລະ ບ້ານຫາດໄຄ້ ກໍໄດ້ຈັດຕັ້ງຄະນະຮັບຜິດຊອບນຳພາການທ່ອງທ່ຽວ. ໃນນັ້ນມີກິດຈະກຳການທ່ອງທ່ຽວ, ຍ່າງປ່າຊົມທຳມະຊາດ, ນອນແຮມຄືນຢູ່ສາລາຊົມວິວ ແລະ ເຮັດກິດຈະກຳອື່ນໆ. ທາງດ້ານບໍລິການ ທາງກິດຈະກຳຕໍ່ວຽກງານທ່ອງທ່ຽວ ແມ່ນວ່າພວກເຮົານະມີກິດຈະກຳ ໜຶ່ງ ແມ່ນວ່າຂີ່ເຮືອເນາະ ຍາມຝົນ ຂີ່ເຮືອລະຊົ່ວໂມງເຄິ່ງ ແລະ ຍ່າງປ່າ 50 ນາທີເນາະ ຮອດຕາດຊາຍຂອງພວກເຮົາ. ຍາມແລ້ງແມ່ນວ່າເຮົາຂີ່ເຮືອ 50 ນາທີ ຍ່າງ 2 ຊົ່ວໂມງກໍຮອດຕາດຊາຍເນາະ ດັ່ງກິດຈະກຳ ແລະ ທັງກິດຈະກຳອັນທີສາມ ແມ່ນວ່າພວກເຮົານີ້ມີທາງຍ່າງປ່າຊົມດອກເຜິ້ງ ແລະ ປະມານຢູ່ 5 ກິໂລແມັດເນາະ ຕໍ່ມື້ ຕໍ່ຮອດ 2 ໂມງ ຫຼື 3 ໂມງ ຈະຄ່ອຍຕົກຢູ່ຕາດຊາຍ ບ່ອນຊົມດອກເຜິ້ງ. ອັນທີສີ່ ເຮົາກະຂີ່ເຮືອໄປຊົ່ວໂມງເຄິ່ງ ໄປຜາຫຼວງ ຊົມວິວທຳມະຊາດຢູ່ຜາຫຼວງ ແລະ 2 ໂມງ ແລ້ວພວກເຮົາກໍກັບຄືນເນາະ ອັນນີ້ຮອດບ້ານໄຄ້. ເລື່ອງໂຮມສະເຕຂອງພວກເຮົາແມ່ນວ່າມີໂຮມສະເຕ 10 ຫຼັງ. ທາງດ້ານການບໍລິການແມ່ນວ່າແຂກຜູ້ໜຶ່ງຈ່າຍໃຫ້ໂຮມສະເຕ 30,000 ກີບຕໍ່ຄືນ ຕໍ່ຄົນເນາະ. ແມ່ນວ່າທາງດ້ານອາຫານຄາບໜຶ່ງ 30,000 ກີບຕໍ່ຄົນຕໍ່ຄືນເນາະ. ບັນຫາເລື່ອງທາງກິດຈະກຳ. ນອກຈາກກິດຈະກຳການນຳທ່ຽວແລ້ວ, ນັກທ່ອງທ່ຽວຜູ້ໃຫ້ຄວາມສົນໃຈຢາກນອນພັກແຮມຄືນ ເພື່ອສຳຜັດຕົວຈິງກັບແບບແຜນ ແລະ ວິທີດຳລົງຊີວິດຂອງປະຊາຊົນ. ທາງຊາວບ້ານຫາດໄຄ້ກໍມີຄວາມຍິນດີຕ້ອນຮັບແຂກທີ່ມາທ່ຽວຊົມ ແລະ ກໍມີການບໍລິການເຮືອນພັກ ຫຼື ໂຮມສະເຕ ຄືນໜຶ່ງ 30,000 ກີບ, ພ້ອມອາຫານຄາບເຊົ້າ 20,000 ກີບ, ເຊິ່ງເປັນການບໍລິການອາຫານແບບລາວໆ, ມີຊຸບຜັກ, ແກງໜໍ່ໄມ້, ກິນເຂົ້າໜຽວ, ຕົ້ມໄກ່ຫຼາດ ແລະ ອື່ນໆ. ໃນປັດຈຸບັນ ສະຖານທີ່ທ່ອງທ່ຽວທຳມະຊາດນ້ຳຕົກຕາດຊາຍ ກໍເປັນທີ່ຮູ້ຂອງສັງຄົມຢ່າງກວ້າງຂວາງ, ເພາະວ່າໃນແຕ່ລະປີ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ກໍມີຫຼາຍຄົນໃຫ້ຄວາມສົນໃຈຢາກມາທ່ອງທ່ຽວ. ຕົວເລກຂອງນັກທ່ອງທ່ຽວໄດ້ມາທ່ຽວຊົມກໍເຫັນວ່ານັບມື້ກໍໄດ້ເພີ່ມຂຶ້ນເລື້ອຍໆ. ສະເພາະໃນສົກປີ 2012-2013 ນີ້ ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມສະເລ່ຍປະມານ 300 ຫາ 400 ຄົນຕໍ່ເດືອນ ແລະ ກໍເປັນບາດກ້າວຂະຫຍາຍຕົວອັນໜຶ່ງ ເຮັດໃຫ້ວຽກງານການທ່ອງທ່ຽວໄດ້ມີບາດກ້າວຂະຫຍາຍຕົວຢ່າງກວ້າງຂວາງຢູ່ພາຍໃນເມືອງທ່າພະບາດ ກໍຄືແຂວງບໍລິຄຳໄຊ. ດັ່ງນັ້ນ ຈຶ່ງຢາກເຊີນຊວນທ່ານຜູ້ໃຫ້ຄວາມສົນໃຈຢາກມາທ່ອງທ່ຽວ, ທາງຄະນະຮັບຜິດຊອບຍິນດີຕ້ອນຮັບ ແລະ ໃຫ້ການບໍລິການທ່ານເປັນຢ່າງດີ.